ສະບາຍດີທ່ານຜູ້ຟັງທຸກທ່ານ, ຍິນດີຕ້ອນຮັບທ່ານເຂົ້າສູ່ລາຍການ Global News Weekly ກັບຂ້າພະເຈົ້າ ແຊນນາລີ ໄຕໄຊຍະວົງ. ພົບກັນໃນທຸກໆວັນຈັນ, ເຊິ່ງເຮົາຈະມາອັບເດດຂ່າວສານທັງໃນ ແລະ ຕ່າງປະເທດ. ເຮົາມາເລີ່ມກັນທີ່ຂ່າວຮອບໂລກ. ທຣຳປະກາດເລືອກ ເຄວິນ ວອດ ເປັນປະທານເຟດຄົນໃໝ່ຜ່ານ Truth Social. ໂດນັລ ທຣຳ ປະທານາທິບໍດີສະຫະລັດ ເປີດເຜີຍເມື່ອວັນທີ 30 ມັງກອນ ຜ່ານແພລດຟອມ Truth Social ວ່າ ມີແຜນສະເໜີຊື່ ເຄວິນ ວອດ ອະດີດຜູ້ວ່າການທະນາຄານກາງສະຫະລັດ ໃຫ້ດຳລົງຕຳແໜ່ງປະທານເຟດຄົນຕໍ່ໄປ, ໂດຍ ວອດ ເປັນນັກເສດຖະສາດຈາກສະຖາບັນ Hoover ແລະ ອາຈານຢູ່ມະຫາວິທະຍາໄລ Stanford. ເຄີຍສ້າງປະຫວັດສາດເປັນຜູ້ວ່າການເຟດທີ່ອາຍຸນ້ອຍທີ່ສຸດ, ລວມເຖິງມີປະສົບການເຮັດວຽກໃນທຳນຽບຂາວ ແລະ ພາກການເງິນລະດັບໂລກ. ທັງນີ້, ວາລະຂອງ ເຈີໂຣມ ພາເວລ ປະທານເຟດຄົນປັດຈຸບັນ ຈະສິ້ນສຸດໃນເດືອນພຶດສະພາ 2026, ແຕ່ຍັງສາມາດດຳລົງຕຳແໜ່ງເປັນກຳມະການເຟດໄດ້ຈົນເຖິງເດືອນມັງກອນປີ 2028. ແລະ ຫຼັງຈາກທີ່ທຣຳປະກາດເລືອກ ເຄວິນ ວອດ ນັ່ງຕຳແໜ່ງປະທານເຟດຄົນໃໝ່, ເຮັດໃຫ້ຕະຫຼາດໂລຫະມີຄ່າ, ທອງຄຳ ແລະ ເງິນ ຕົກຮວບຢ່າງຮຸນແຮງ. ລາຄາທອງຄຳຫຼົ່ນລົງກວ່າ 10% ພາຍໃນ 48 ຊົ່ວໂມງ ແລະ ລາຄາໂລຫະເງິນຕົກລົງເຖິງ 30% ໃນວັນດຽວ. ຫຼັງນັກລົງທຶນເທຂາຍຊັບສິນປອດໄພ, ເຊິ່ງນັກລົງທຶນຜ່ອນຄາຍກັງວົນເລື່ອງຄວາມເປັນອິດສະຫຼະຂອງເຟດ ແລະ ແນວໂນ້ມນະໂຍບາຍການເງິນທີ່ເຂັ້ມງວດ. ຂ່າວຕໍ່ໄປ, ໄວຣັສ ນີປາ ຣີເທີນ, ນານາປະເທດເຂັ້ມງວດ ເປັນຫ່ວງຊ້ຳຮອຍໂຄວິດ, ເປີດຄວາມຫວັງວັກຊີນ ແລະ ຢາຮັກສາ. ໄວຣັສ ນີປາ ກັບມາລະບາດໃນລັດເວສເບັງກອງ ອິນເດຍ ຫຼັງຫາຍໄປເກືອບ 19 ປີ, ພົບຜູ້ຕິດເຊື້ອຢືນຢັນສອງຄົນ, ເປັນບຸກຄະລາກອນທາງການແພດ. ທາງການເລັ່ງກັກຕົວ ແລະ ຄວບຄຸມການແຜ່ລະບາດ, ທ່າມກາງຄວາມກັງວົນອາດຮຸນແຮງຊ້ຳຮອຍໂຄວິດ-19. ນີປາເປັນໂລກຕິດຕໍ່ຈາກສັດສູ່ຄົນ, ມີອັດຕາເສຍຊີວິດສູງ ແລະ ຍັງບໍ່ມີວັກຊີນ ຫຼື ຢາຮັກສາສະເພາະ. ຫຼາຍປະເທດໃນອາຊີຍົກລະດັບມາດຕະການຄັດກອງ. ຂະນະດຽວກັນ, ມີຄວາມຄືບໜ້າການທົດລອງວັກຊີນ ແລະ ຢາຕ້ານໄວຣັສທີ່ສ້າງຄວາມຫວັງໃນອະນາຄົດ. ຂ່າວຕໍ່ໄປ, ກະຊວງປ້ອງກັນປະເທດສະຫະລັດເຜີຍຍຸດທະສາດໃໝ່, ຈຳກັດການສະໜັບສະໜູນພັນທະມິດ ແລະ ເນັ້ນການປົກປ້ອງມາຕຸພູມ. ກະຊວງປ້ອງກັນປະເທດສະຫະລັດເປີດເຜີຍຍຸດທະສາດປ້ອງກັນປະເທດສະບັບລ່າສຸດ ວັນທີ 24 ມັງກອນ, ໂດຍປັບລຳດັບຄວາມສຳຄັນດ້ານຄວາມໝັ້ນຄົງຄັ້ງໃຫຍ່, ເນັ້ນຄວາມໝັ້ນຄົງມາຕຸພູມ ແລະ ຊີກໂລກຕາເວັນຕົກເປັນອັນດັບທຳອິດ ຫຼາຍກວ່າໄພຄຸກຄາມຈາກຈີນ, ພ້ອມກຳນົດໃຫ້ການສະໜັບສະໜູນພັນທະມິດເປັນໄປແບບຈຳກັດຂອບເຂດຫຼາຍຂຶ້ນ. ຍຸດທະສາດສະບັບນີ້ຍັງຮຽກຮ້ອງໃຫ້ພັນທະມິດຊ່ວຍແບ່ງເບົາພາລະດ້ານການປ້ອງກັນປະເທດ, ໂດຍສະເພາະກັບຣັດເຊຍ ແລະ ເກົາຫຼີເໜືອ, ຂະນະທີ່ສະຫະລັດຢ້ຳວ່າບໍ່ແມ່ນນະໂຍບາຍໂດດດ່ຽວ, ແຕ່ເປັນການສຸມໃສ່ການຕອບສະໜອງໄພຄຸກຄາມທີ່ແທ້ຈິງຕໍ່ຜົນປະໂຫຍດຂອງຊາດ. ຂ່າວຕໍ່ໄປ, ທຣຳເຜີຍສະຫະລັດສົ່ງກອງກຳລັງເຮືອຮົບອີກຊຸດ ມຸ່ງໜ້າໄປອີຣານ, ຫວັງກົດດັນເຮັດຂໍ້ຕົກລົງ. ປະທານາທິບໍດີ ໂດນັລ ທຣຳ ເປີດເຜີຍວ່າ ສະຫະລັດສົ່ງກອງກຳລັງເຮືອຮົບເພີ່ມເຕີມມຸ່ງໜ້າໄປຍັງອີຣານ, ທ່າມກາງຄວາມເຄັ່ງຕຶງໃນຕາເວັນອອກກາງ, ພ້ອມຫວັງໃຫ້ອີຣານຍອມເຮັດຂໍ້ຕົກລົງກັບສະຫະລັດ. ກອງບັນຊາການກາງສະຫະລັດຢືນຢັນວ່າ ເຮືອບັນທຸກເຮືອບິນ USS Abraham Lincoln ເຂົ້າປະຈຳການໃນພາກພື້ນແລ້ວ. ຢ່າງໃດກໍດີ, ຍັງບໍ່ຊັດເຈນວ່າທຣຳໝາຍເຖິງກອງກຳລັງເຮືອຊຸດນີ້ ຫຼື ກອງກຳລັງເຮືອສູ້ຮົບອີກຊຸດ. ຂ່າວຕໍ່ໄປ, ສະຫະລັດເຜີຍກອງກຳລັງເຮືອບັນທຸກເຮືອບິນ USS Abraham Lincoln ຮອດຕາເວັນອອກກາງແລ້ວ. ກອງບັນຊາການກາງສະຫະລັດ ຫຼື CENTCOM ຢືນຢັນວ່າ ກອງເຮືອບັນທຸກເຮືອບິນ USS Abraham Lincoln ເຂົ້າປະຈຳການໃນຕາເວັນອອກກາງແລ້ວ. ຄວາມເຄື່ອນໄຫວເກີດຫຼັງປະທານາທິບໍດີ ໂດນັລ ທຣຳ ລະບຸວ່າ ສະຫະລັດສົ່ງກອງກຳລັງຂະໜາດໃຫຍ່ໄປຍັງອີຣານ, ແຕ່ຍັງຫວັງບໍ່ຕ້ອງການໃຊ້ການປະຕິບັດທາງທະຫານ. ທຣຳກຽມບັງຄັບໃຊ້ພາສີ 25% ກັບປະເທດທີ່ເຮັດທຸລະກິດກັບອີຣານ, ພ້ອມເປີດທາງການເຈລະຈາ, ຢ້ຳວ່າອີຣານຕ້ອງການເຈລະຈາກັບສະຫະລັດ, ຂະນະທີ່ CENTCOM ດູແລພື້ນທີ່ຍຸດທະສາດຕັ້ງແຕ່ແອຟຣິກາຕາເວັນອອກເຖິງອາຊີໃຕ້. ຂ່າວຕໍ່ໄປ, ເຊເລັນສກີເຜີຍ ດີລຮັບຮອງຄວາມໝັ້ນຄົງຈາກສະຫະລັດ ພ້ອມລົງນາມ 100% ແລ້ວ. ປະທານາທິບໍດີ ໂວໂລດີເມຍ ເຊເລັນສກີ ເປີດເຜີຍເອກະສານທີ່ສະຫະລັດຈະຮັບປະກັນຄວາມໝັ້ນຄົງໃຫ້ອູກຣານສຳເລັດສົມບູນ ແລະ ພ້ອມລົງນາມ 100% ຫຼັງຈາກການເຈລະຈາສາມຝ່າຍ ອູກຣານ, ສະຫະລັດ ແລະ ຣັດເຊຍ. ອູກຣານລໍຖ້າການກຳນົດວັນລົງນາມ ກ່ອນສົ່ງໃຫ້ລັດຖະສະພາທັງສອງປະເທດໃຫ້ສັດຕະຍາບັນ. ເຊເລັນສກີກ່າວຢ້ຳເປົ້າໝາຍເຂົ້າເປັນສະມາຊິກ EU ພາຍໃນປີ 2027 ເພື່ອເສີມສ້າງຄວາມໝັ້ນຄົງທາງເສດຖະກິດ. ຢ່າງໃດກໍດີ, ປະເດັນດິນແດນຍັງເປັນຈຸດຂັດແຍ່ງຫຼັກກັບຣັດເຊຍ ແລະ ການເຈລະຈາຮອບຕໍ່ໄປຈະມີຂຶ້ນໃນຕົ້ນເດືອນກຸມພາ, ໂດຍຍັງບໍ່ມີຂໍ້ສະຫຼຸບເລື່ອງໂຮງໄຟຟ້ານິວເຄລຍຊາປໍຣິເຊຍ. ຂ່າວຕໍ່ໄປ, ອິນເດຍ ແລະ EU ປິດດີລການຄ້າເສລີຄັ້ງປະຫວັດສາດ, ຄອບຄຸມ 25% ຂອງ GDP ໂລກ. ອິນເດຍ ແລະ ສະຫະພາບເອີຣົບ ຫຼື EU ບັນລຸຂໍ້ຕົກລົງການຄ້າເສລີຄັ້ງປະຫວັດສາດ ຫຼັງເຈລະຈາຍາວນານຕັ້ງແຕ່ປີ 2007 ຄອບຄຸມເສດຖະກິດປະມານ 25% ຂອງ GDP ໂລກ. ນາຍົກລັດຖະມົນຕີ ນາເຣນທາ ໂມດີ ລະບຸ ຂໍ້ຕົກລົງຈະເປີດໂອກາດທາງເສດຖະກິດຄັ້ງໃຫຍ່, ກະຕຸ້ນພາກການຜະລິດ ແລະ ການບໍລິການຂອງອິນເດຍ, ພ້ອມເສີມຄວາມເຊື່ອໝັ້ນນັກລົງທຶນ ແລະ ພາກທຸລະກິດ. ການຕົກລົງນີ້ຍັງຊ່ວຍເສີມຄວາມແຂງແກ່ນດ້ານການຄ້າ ແລະ ສະທ້ອນພັນທະສັນຍາຮ່ວມກັນດ້ານປະຊາທິປະໄຕຂອງທັງສອງຝ່າຍ. ຂ່າວຕໍ່ໄປ, ທຣຳເຜີຍມູນຄ່າໂດລາສະຫະລັດຂະນະນີ້ຢູ່ໃນລະດັບດີເລີດ, ເຖິງວ່າຍັງຫຼົ່ນລົງຕໍ່ເນື່ອງ. ປະທານາທິບໍດີ ໂດນັລ ທຣຳ ລະບຸວ່າ ມູນຄ່າໂດລາສະຫະລັດຍັງຢູ່ໃນລະດັບດີເລີດ, ເຖິງວ່າໂດລາອ່ອນຄ່າລົງຕໍ່ເນື່ອງ ແລະ ດັດຊະນີໂດລາຫຼົ່ນລົງຕ່ຳສຸດໃນຮອບເກືອບ 4 ປີ. ຫຼັງຄຳກ່າວຂອງທຣຳ, ເງິນເຢນແຂງຄ່າຂຶ້ນມາຢູ່ທີ່ປະມານ 152 ເຢນຕໍ່ໂດລາ. ທຣຳຊີ້ແຈງວ່າເຄີຍປະເຊີນການຫຼຸດຄ່າເງິນຂອງຈີນ ແລະ ຍີ່ປຸ່ນ, ເຊິ່ງເຮັດໃຫ້ການແຂ່ງຂັນບໍ່ເປັນທຳ, ພ້ອມຢ້ຳຕ້ອງການໃຫ້ຄ່າເງິນເຄື່ອນໄຫວຕາມກົນໄກຕະຫຼາດ, ທ່າມກາງການຄາດການວ່າສະຫະລັດ ແລະ ຍີ່ປຸ່ນອາດຮ່ວມແຊກແຊງຕະຫຼາດເພື່ອຄ້ຳຈູນຄ່າເງິນເຢນ. ຂ່າວຕໍ່ໄປ, ທຣຳປະກາດຂຶ້ນພາສີນຳເຂົ້າສິນຄ້າຈາກເກົາຫຼີໃຕ້ຂຶ້ນເປັນ 25% ອ້າງເຫດຜົນບໍ່ປະຕິບັດຕາມຂໍ້ຕົກລົງການຄ້າ. ປະທານາທິບໍດີ ໂດນັລ ທຣຳ ປະກາດຂຶ້ນພາສີນຳເຂົ້າສິນຄ້າຈາກເກົາຫຼີໃຕ້ເປັນ 25% ຈາກເດີມ 15% ຄອບຄຸມລົດຍົນ, ໄມ້ແປຮູບ ແລະ ອຸປະກອນການແພດ. ອ້າງວ່າເກົາຫຼີໃຕ້ບໍ່ປະຕິບັດຕາມຂໍ້ຕົກລົງປີກ່ອນໜ້າ, ຂະນະທີ່ເກົາຫຼີໃຕ້ລະບຸວ່າບໍ່ໄດ້ຮັບແຈ້ງລ່ວງໜ້າ ແລະ ຕ້ອງການເຈລະຈາຢ່າງເລັ່ງດ່ວນ. ຂໍ້ຕົກລົງເດີມລວມເຖິງການລົງທຶນ 3.5 ແສນລ້ານໂດລາໃນສະຫະລັດ. ທຣຳເຄີຍຂູ່ວ່າຈະຂຶ້ນພາສີຕໍ່ພັນທະມິດອື່ນໆ ຫາກມີຂໍ້ຕົກລົງການຄ້າກັບຈີນ. ການປະກາດຄັ້ງນີ້ເກີດຂຶ້ນຫຼັງຈາກທີ່ເກົາຫຼີໃຕ້ປັບນະໂຍບາຍການຕ່າງປະເທດໃກ້ຊິດຈີນ ແລະ ຍີ່ປຸ່ນຫຼາຍຂຶ້ນ. ຕໍ່ໄປເປັນຂ່າວອາຊີ. ສະໜາມບິນທົ່ວອາຊີຍົກລະດັບການຄັດກອງໄວຣັສນີປາ ປ້ອງກັນການແຜ່ລະບາດຈາກອິນເດຍ. ອິນເດຍຢືນຢັນພົບຜູ້ຕິດເຊື້ອໄວຣັສນີປາສອງຄົນ, ສົ່ງຜົນໃຫ້ຫຼາຍປະເທດໃນອາຊີ ເຊັ່ນ ໄທ, ສິງກະໂປ, ຮົງກົງ, ມາເລເຊຍ ແລະ ປະເທດອື່ນໆ ເພີ່ມມາດຕະການການຄັດກອງທີ່ສະໜາມບິນ ເພື່ອປ້ອງກັນການແຜ່ລະບາດ. ຜູ້ຕິດເຊື້ອເປັນບຸກຄະລາກອນທາງການແພດ ແລະ ມີການຕິດຕາມຜູ້ສຳຜັດ 196 ຄົນ, ເຊິ່ງຜົນກວດເປັນລົບທັງໝົດ. ໄວຣັສນີປາມີອັດຕາເສຍຊີວິດສູງປະມານ 40 ເຖິງ 75%, ຕິດຕໍ່ຈາກສັດສູ່ຄົນ ແລະ ອາດຕິດຕໍ່ຄົນສູ່ຄົນໄດ້ ແຕ່ຕ້ອງໃກ້ຊິດແທ້ໆ. ປັດຈຸບັນຍັງບໍ່ມີວັກຊີນ ຫຼື ຢາຮັກສາສະເພາະ, ເຮັດໃຫ້ຫຼາຍປະເທດຕ້ອງເຝົ້າລະວັງ ແລະ ຍົກລະດັບມາດຕະການສາທາລະນະສຸກຢ່າງເຂັ້ມງວດ. ຂ່າວຕໍ່ໄປ, ຈີນສັ່ງປົດ ແລະ ສອບສວນນາຍພົນລະດັບສູງ CMC ສັງເວີຍປົມຄໍຣັບຊັນ ຂໍ້ມູນນິວເຄລຍຮົ່ວໄຫຼ. ກອງທັບຈີນເກີດຄວາມປັ່ນປ່ວນຄັ້ງໃຫຍ່ ຫຼັງມີຄຳສັ່ງສອບສວນ ແລະ ປົດນາຍພົນລະດັບສູງສອງທ່ານຂອງຄະນະກຳມະການກາງດ້ານການທະຫານ ຫຼື CMC ໄດ້ແກ່ ຈາງ ໂຢເຊຍ ຮອງປະທານຮ່ວມ CMC ແລະ ພັນທະມິດໃກ້ຊິດ ສີຈິ້ນຜິງ ແລະ ຫຼິວ ເຈິ້ນຫຼີ ເສນາທິການກົມເສນາທິການຮ່ວມ. ຂໍ້ກ່າວຫາຄືລະເມີດວິໄນ ແລະ ກົດໝາຍຢ່າງຮ້າຍແຮງ, ລວມເຖິງຮົ່ວໄຫຼຂໍ້ມູນໂຄງການອາວຸດນິວເຄລຍ ແລະ ຮັບສິນບົນ. ກ່ອນໜ້ານີ້ ສະມາຊິກ CMC ອີກສາມຄົນ ຄື ເຫີ ເຫວີຍຕົງ, ຫຼີ ຊາງຟູ, ມຽວ ຮົວ ກໍຖືກສອບສວນ ແລະ ປົດອອກຈາກຕຳແໜ່ງໃນຊ່ວງປີ 2024-2025. ເຫຼືອສະມາຊິກພຽງສອງຄົນຄື ສີຈິ້ນຜິງ ແລະ ຈາງເຊິງໝິນ ເລຂາທິການຄະນະກຳມະການວິໄນ. ໜັງສືພິມກອງທັບຈີນລະບຸວ່າ ການກະທຳຂອງທັງສອງນາຍພົນທໍລະຍົດຕໍ່ຄວາມໄວ້ວາງໃຈ ແລະ ຄວາມຄາດຫວັງຂອງພັກຄອມມູນິດ. ການກວາດລ້າງນີ້ອາດສົ່ງຜົນຕໍ່ສະຖຽນລະພາບຂອງຜູ້ນຳທາງທະຫານ ແລະ ສັກກະຍະພາບຂອງກອງທັບຈີນ, ລວມເຖິງເປົ້າໝາຍທາງທະຫານສຳຄັນ ເຊັ່ນ ການໃຊ້ກຳລັງຕໍ່ໄຕ້ຫວັນ. ຂ່າວຕໍ່ໄປ, ຈີນຢືນຢັນຂໍ້ຕົກລົງການຄ້າກັບແຄນາດາບໍ່ໄດ້ມຸ່ງຫວັງໂຈມຕີປະເທດໃດ. ໂຄສົກກະຊວງການຕ່າງປະເທດຈີນ ກົວ ເຈຍຄຸນ ຖະແຫຼງເມື່ອວັນທີ 26 ມັງກອນວ່າ ຂໍ້ຕົກລົງເສດຖະກິດ ແລະ ການຄ້າລະຫວ່າງຈີນກັບແຄນາດາ ບໍ່ໄດ້ແນເປົ້າໄປທີ່ປະເທດທີສາມ ແລະ ເປັນໄປເພື່ອປະໂຫຍດຮ່ວມຂອງທັງສອງຊາດ. ຂໍ້ຕົກລົງນີ້ເນັ້ນຄວາມເທົ່າທຽມ, ເປີດກວ້າງ, ຍອມຮັບຄວາມແຕກຕ່າງ ແລະ ສ້າງຄວາມຮ່ວມມືຢ່າງສັນຕິ, ລວມທັງສະໜັບສະໜູນສັນຕິພາບ, ສະຖຽນລະພາບ ແລະ ຄວາມຮັ່ງມີຂອງໂລກ. ການຖະແຫຼງການຄັ້ງນີ້ເກີດຂຶ້ນຫຼັງປະທານາທິບໍດີ ໂດນັລ ທຣຳ ຂູ່ວ່າຈະເກັບພາສີສິນຄ້ານຳເຂົ້າຈາກແຄນາດາ 100% ເພາະກໍລະນີແຄນາດາຂະຫຍາຍຄວາມຮ່ວມມືທາງການຄ້າກັບຈີນ. ຂ່າວຕໍ່ໄປ, ໄຕ້ຫວັນຊ້ອມຮົບຮັບມືສັດຕູບຸກຈູ່ໂຈມ, ໂຊສັກກະຍະພາບໄຮມາສ ທ່າມກາງແຮງກົດດັນຈາກຈີນ. ກອງທັບໄຕ້ຫວັນເລີ່ມຊ້ອມຮົບ 3 ວັນ ເພື່ອກຽມຮັບມືການໂຈມຕີກະທັນຫັນ ທ່າມກາງແຮງກົດດັນຈາກຈີນແຜ່ນດິນໃຫຍ່. ກິດຈະກຳເລີ່ມຂຶ້ນທີ່ເມືອງໄຖຈົງ ໂດຍມີການຝຶກຍຸດທະວິທີຂອງທະຫານລາບຍານເກາະ, ໂຈມຕີດ້ວຍໂດຣນ ແລະ ການລະດົມຍິງສະໜັບສະໜູນຈາກໄລຍະໄກ, ລວມເຖິງການໃຊ້ງານຈະຫຼວດໄຮມາສຈາກສະຫະລັດ. ການຊ້ອມຮົບຄັ້ງນີ້ເນັ້ນເສີມສັກກະຍະພາບໂຈມຕີເຊີງເລິກ ແລະ ການປະຕິບັດການຮ່ວມເພື່ອຄວາມໝັ້ນຄົງຂອງໄຕ້ຫວັນ. ຂ່າວຕໍ່ໄປ, ທາຄາອິຈິ ປະກາດລາອອກທັນທີ ຫາກພັກຮ່ວມລັດຖະບານບໍ່ໄດ້ສຽງສ່ວນຫຼາຍໃນການເລືອກຕັ້ງເດືອນໜ້າ. ນາຍົກລັດຖະມົນຕີຍີ່ປຸ່ນ ຊານາເອະ ທາຄາອິຈິ ປະກາດພ້ອມລາອອກທັນທີ ຫາກພັກຮ່ວມລັດຖະບານບໍ່ສາມາດຄອງສຽງສ່ວນຫຼາຍໃນການເລືອກຕັ້ງສະພາຜູ້ແທນລາຊະດອນທີ່ຈະມາເຖິງ, ພ້ອມກ່າວວ່າ ຫາກບໍ່ຊະນະ ຈະບໍ່ສາມາດຜັກດັນນະໂຍບາຍຕໍ່ໄດ້. ການເລືອກຕັ້ງກຳນົດວັນທີ 8 ກຸມພາ ຫຼັງຍຸບສະພາວັນທີ 23 ມັງກອນ ແລະ ເລີ່ມຫາສຽງວັນທີ 27 ມັງກອນ, ເຮັດໃຫ້ມີເວລາຫາສຽງພຽງ 16 ວັນ, ເຊິ່ງສັ້ນທີ່ສຸດໃນປະຫວັດສາດການເມືອງຍີ່ປຸ່ນຍຸກຫຼັງສົງຄາມ. ຕໍ່ໄປເປັນຂ່າວອາຊີຕາເວັນອອກສຽງໃຕ້. ຫວຽດນາມສັ່ງເຂັ້ມງວດ ຍົກລະດັບເຝົ້າລະວັງໄວຣັສນີປາ, ປະສານ WHO ຕິດຕາມສະຖານະການໃກ້ຊິດ. ຫວຽດນາມສັ່ງຍົກລະດັບເຝົ້າລະວັງໄວຣັສນີປາໃນດ່ານຊາຍແດນ, ໂຮງໝໍ ແລະ ຊຸມຊົນ ເພື່ອປ້ອງກັນການແຜ່ລະບາດ, ໂດຍສະເພາະໄລຍະກຸດຫວຽດ ແລະ ເທດສະການສຳຄັນ. ກະຊວງສາທາລະນະສຸກສັ່ງໃຫ້ໂຮງໝໍກຽມຮັບ, ແຍກກັກ ແລະ ຮັກສາຜູ້ຕ້ອງສົງໄສຕິດເຊື້ອ. ຂະນະນີ້ຫວຽດນາມຍັງບໍ່ພົບຜູ້ຕິດເຊື້ອໃນມະນຸດ, ແຕ່ຍັງຕິດຕາມສະຖານະການຢ່າງໃກ້ຊິດ. ມາດຕະການເຂັ້ມງວດຖືກໃຊ້ທົ່ວປະເທດ, ລວມເຖິງຄັດກອງຜູ້ເດີນທາງເຂົ້າ ແລະ ເຝົ້າລະວັງຂໍ້ມູນໂລກຈາກຕ່າງປະເທດ. ລັດຖະບານຍັງປະສານງານກັບ WHO ແລະ ພັນທະມິດ ເພື່ອກຽມຕອບສະໜອງຢ່າງວ່ອງໄວຫາກພົບການລະບາດ. ຂ່າວຕໍ່ໄປ, ກຳປູເຈຍເຂົ້າຮ່ວມຄະນະກຳມະການສັນຕິພາບທຣຳ 3 ປີ ໃນນາມສະມາຊິກກໍ່ຕັ້ງ, ຢ້ຳບໍ່ມີພາລະການເງິນຜູກມັດ. ກຳປູເຈຍເຂົ້າຮ່ວມຄະນະກຳມະການສັນຕິພາບ ຫຼື Board of Peace ຂອງສະຫະລັດ ໃນຖານະສະມາຊິກຜູ້ກໍ່ຕັ້ງຢ່າງເປັນທາງການເປັນເວລາ 3 ປີ ໂດຍບໍ່ມີພາລະຜູກພັນທາງການເງິນ. ຮຸນ ມາເນດ ຜູ້ນຳກຳປູເຈຍກ່າວວ່າ, ການເຂົ້າຮ່ວມສະທ້ອນເຈດຈຳນົງຮ່ວມກັບສະຫະລັດໃນການສ້າງ ແລະ ຮັກສາສັນຕິພາບ. ພົນເຮືອເອກ ຊາມູເອລ ປາປາໂລ ພົບປະຫາລືຄວາມຮ່ວມມືທາງທະຫານ ແລະ ປະເດັນສອງຝ່າຍອື່ນໆ. ການເຂົ້າຮ່ວມນີ້ຊີ້ໃຫ້ເຫັນຄວາມຮ່ວມມືດ້ານສັນຕິພາບ ແລະ ຄວາມເປັນຫຸ້ນສ່ວນລະຫວ່າງສອງຊາດໃນພາກພື້ນ. ຂ່າວຕໍ່ໄປ, ມຽນມາເປີດຄູຫາເລືອກຕັ້ງໄລຍະສຸດທ້າຍ, ຄາດວ່າພັກລັດຖະບານທະຫານກວາດໄຊຊະນະແລນສະໄລ. ມຽນມາເປີດສາກການເລືອກຕັ້ງມາລາທອນ 1 ເດືອນເຕັມ ໃນວັນທີ 25 ມັງກອນທີ່ຜ່ານມາ. ຮອບສຸດທ້າຍເກີດຂຶ້ນໃນຫຼາຍເຂດ, ແຕ່ພື້ນທີ່ທີ່ກຸ່ມຕໍ່ຕ້ານ ແລະ ຊາດຕິພັນບໍ່ໄດ້ຈັດການເລືອກຕັ້ງ. ພັກ USDP ຕົວແທນກອງທັບ ກວາດບ່ອນນັ່ງສ່ວນໃຫຍ່ແລ້ວ ແລະ ລັດຖະທຳມະນູນສຳຮອງອີກ 25% ໃຫ້ກອງທັບໂດຍກົງ. ບັນຍາກາດເຕັມໄປດ້ວຍຄວາມຮຸນແຮງ ແລະ ການກົດຂີ່. ຜູ້ເສຍຊີວິດຈາກຄວາມຂັດແຍ່ງກວ່າ 90,000 ຄົນ ແລະ ປະຊາຊົນຫຼາຍຄົນຖືກດຳເນີນຄະດີ. ນາງ ອອງຊານ ຊູຈີ ຖືກຄຸມຂັງ, ຂະນະທີ່ພັກ NLD ຖືກຍຸບ, ເຮັດໃຫ້ການເລືອກຕັ້ງຖືກເບິ່ງເປັນພຽງການສ້າງຄວາມຖືກຕ້ອງຕາມກົດໝາຍໃຫ້ແກ່ ມິນ ອອງ ລາຍ. ຕໍ່ໄປເປັນຂ່າວເຕັກໂນໂລຊີ. TikTok ປິດດີລຕັ້ງບໍລິສັດຮ່ວມທຶນໃໝ່, ມີຄົນອາເມລິກາຖືຫຸ້ນໃຫຍ່, ຫຼົບລ່ຽງການຖືກແບນໃນສະຫະລັດ. ByteDance ບໍລິສັດແມ່ຂອງ TikTok ຈີນ ບັນລຸຂໍ້ຕົກລົງຈັດຕັ້ງບໍລິສັດຮ່ວມທຶນ TikTok USDS Joint Venture LLC ໃນສະຫະລັດ, ໂດຍ ByteDance ຖືຫຸ້ນ 19.9%, ຕ່ຳກວ່າເກນ 20%. ຜູ້ຖືຫຸ້ນໃຫຍ່ເປັນຄົນອາເມລິກາ ໄດ້ແກ່ Silver Lake, Oracle ແລະ MGX. ບໍລິສັດນຳໂດຍ CEO Adam Presser ພ້ອມມາດຕະການຄຸ້ມຄອງຂໍ້ມູນ ແລະ ຄວາມປອດໄພຂອງຜູ້ໃຊ້ຊາວອາເມລິກາ. ບໍລິສັດຮ່ວມທຶນຢູ່ພາຍໃຕ້ຄະນະກຳມະການເຈັດຄົນ, ສ່ວນໃຫຍ່ເປັນຄົນອາເມລິກາ, ເພື່ອຕອບສະໜອງຂໍ້ກັງວົນດ້ານຄວາມໝັ້ນຄົງ ແລະ ຫຼີກລ່ຽງການຖືກແບນໃນສະຫະລັດ. ຂ່າວຕໍ່ໄປ, Micron ທຸ່ມ 2.4 ໝື່ນລ້ານໂດລາ ຂະຫຍາຍຖານຜະລິດຊິບໃນສິງກະໂປ, ຕອບຮັບຄວາມຕ້ອງການ AI. Micron Technology ປະກາດລົງທຶນ 24,000 ລ້ານໂດລາສະຫະລັດໃນ 10 ປີ, ຂະຫຍາຍກຳລັງການຜະລິດຊິບໃນສິງກະໂປ, ຮອງຮັບ AI ແລະ ແອັບພລິເຄຊັນຂໍ້ມູນ. ກໍ່ສ້າງໂຮງງານເວເຟີຂັ້ນສູງແບບສອງຊັ້ນແຫ່ງທຳອິດ, ຄາດການເລີ່ມຜະລິດເວເຟີເຄິ່ງຫຼັງປີ 2028, ພ້ອມໂຄງການ HBM ເລີ່ມເພີ່ມການສະໜອງປີ 2027. ການລົງທຶນສ້າງງານໃໝ່ 1,600 ຕຳແໜ່ງ, ເສີມລະບົບນິເວດເຊມິຄອນດັກເຕີ ແລະ ບົດບາດສິງກະໂປໃນຕ່ອງໂສ້ການສະໜອງຂອງໂລກ. ຂ່າວຕໍ່ໄປ, EU ສັ່ງສອບສວນ Grok AI ຂອງ X ຮອບໃໝ່, ຂໍ້ຫາສ່ຽງເຜີຍແຜ່ເນື້ອຫາຜິດກົດໝາຍ. ຄະນະກຳມາທິການເອີຣົບເປີດສອບສວນແພລດຟອມ X ຮອບໃໝ່ ພາຍໃຕ້ກົດໝາຍບໍລິການດິຈິຕອລ ຫຼື DSA ເພື່ອກວດສອບການບໍລິຫານຄວາມສ່ຽງຂອງລະບົບແນະນຳເນື້ອຫາ ແລະ ການໃຊ້ງານ Grok ໃນສະຫະພາບເອີຣົບ, ໂດຍສະເພາະຄວາມສ່ຽງດ້ານເນື້ອຫາຜິດກົດໝາຍ ເຊັ່ນ ພາບລາມົກ, ການລ່ວງລະເມີດເດັກ, ພ້ອມຂະຫຍາຍຜົນຄະດີເດີມທີ່ເລີ່ມສອບສວນຕັ້ງແຕ່ທັນວາ 2025. ຫາກພົບຝ່າຝືນ, X ອາດຈະຖືກໃຊ້ມາດຕະການຊົ່ວຄາວ ແລະ ປັບໃໝສູງສຸດ 6% ຂອງລາຍໄດ້ທົ່ວໂລກ, ຫຼັງເຄີຍຖືກປັບໃໝມາແລ້ວ 120 ລ້ານເອີໂຣ. ຂ່າວຕໍ່ໄປ, Nvidia, Microsoft ແລະ Amazon ກຽມຮ່ວມລົງຂັນ 60,000 ລ້ານໂດລາ ອັດສີດເງິນທຶນໜູນ OpenAI. ບໍລິສັດຍັກໃຫຍ່ເຕັກໂນໂລຊີໄດ້ແກ່ Nvidia, Microsoft ແລະ Amazon ຢູ່ລະຫວ່າງເຈລະຈາລົງທຶນໃນ OpenAI ລວມສູງສຸດປະມານ 60,000 ລ້ານໂດລາ ເພື່ອສະໜັບສະໜູນການຂະຫຍາຍທຸລະກິດ AI ແລະ ໂຄງສ້າງພື້ນຖານດ້ານຂໍ້ມູນ. ການລະດົມທຶນຮອບໃຫຍ່ນີ້ເປັນສ່ວນໜຶ່ງຂອງແຜນທີ່ OpenAI ຕ້ອງການເງິນສູງເຖິງ 100,000 ລ້ານໂດລາ, ເຊິ່ງອາດຜັກດັນມູນຄ່າບໍລິສັດແຕະຫຼາຍແສນລ້ານໂດລາ. ຂະນະດຽວກັນ, SoftBank ກໍຢູ່ລະຫວ່າງການເຈລະຈາລົງທຶນເພີ່ມຫຼາຍໝື່ນລ້ານໂດລາ ແລະ ຮ່ວມໂຄງການ Stargate ເພື່ອພັດທະນາໂຄງສ້າງພື້ນຖານ AI ຂະໜາດໃຫຍ່. ຂ່າວຕໍ່ໄປ, CEO Nvidia ເຜີຍ ຈີນໃກ້ອະນຸມັດນຳເຂົ້າຊິບ H200 ຍັງລໍຖ້າໄຟຂຽວ. CEO Nvidia ສະແດງຄວາມຫວັງວ່າ ຈີນຈະອະນຸຍາດໃຫ້ຈຳໜ່າຍຊິບ AI ລຸ້ນ H200 ໂດຍລະບຸວ່າຂັ້ນຕອນໃບອະນຸຍາດໃກ້ສຳເລັດສົມບູນ. ມີລາຍງານວ່າຈີນອະນຸຍາດນຳເຂົ້າຊິບ H200 ລັອດທຳອິດແລ້ວ, ແຕ່ກ່ອນໜ້ານີ້ພາສີຈີນເຄີຍລະບຸວ່າຍັງບໍ່ອະນຸຍາດໃຫ້ນຳເຂົ້າ. ລັດຖະບານຈີນຍັງເຕືອນບໍລິສັດໃນປະເທດໃຫ້ຫຼີກລ່ຽງການຊື້ຊິບດັ່ງກ່າວ ເວັ້ນແຕ່ຈຳເປັນ. ຊິບ H200 ກາຍເປັນປະເດັນອ່ອນໄຫວໃນຄວາມສຳພັນສະຫະລັດ ແລະ ຈີນ, ທ່າມກາງຄວາມຕ້ອງການໃຊ້ງານ AI ທີ່ສູງໃນຈີນ. ຍັງບໍ່ຊັດເຈນວ່າຈີນຈະຈຳກັດຖາວອນ ຫຼື ໃຊ້ເປັນເຄື່ອງມືເຈລະຈາກັບສະຫະລັດ. ຂ່າວຕໍ່ໄປ, ຫຸ້ນ Meta ຂຶ້ນ 10% ຫຼັງງົບກຳໄລ ແລະ ລາຍໄດ້ແຂງແກ່ນເກີນຄາດ. Meta ລາຍງານຜົນປະກອບການໄຕມາດ 4 ປີ 2025 ສູງກວ່າຄາດ ທັງກຳໄລຕໍ່ຫຸ້ນ ແລະ ລາຍໄດ້, ສົ່ງຜົນໃຫ້ຫຸ້ນສູງຂຶ້ນປະມານ 10% ໃນການຊື້ຂາຍນອກເວລາ. ລາຍໄດ້ລວມຢູ່ທີ່ປະມານ 5.99 ໝື່ນລ້ານໂດລາ, ເພີ່ມຂຶ້ນ 24% ຈາກປີກ່ອນ, ໂດຍລາຍໄດ້ຫຼັກມາຈາກທຸລະກິດໂຄສະນາເກືອບ 97%. ບໍລິສັດຄາດການຍອດຂາຍໄຕມາດ 1 ສູງກວ່າທີ່ນັກວິເຄາະຄາດການ. Meta ວາງແຜນເພີ່ມຄ່າໃຊ້ຈ່າຍປີ 2026 ຈາກການລົງທຶນດ້ານ AI ແລະ Meta Superintelligence Labs. ການລົງທຶນເນັ້ນສະໜັບສະໜູນໂຄງສ້າງພື້ນຖານ ແລະ ການເຕີບໂຕຂອງທຸລະກິດຫຼັກໃນອະນາຄົດ. ຕໍ່ໄປເປັນຂ່າວພາຍໃນປະເທດ. ເລຂາທິການໃຫຍ່ ປະທານປະເທດ ພົບປະກັບນາຍົກລັດຖະມົນຕີຫວຽດນາມ. ວັນທີ 26 ມັງກອນ 2026 ທີ່ຫ້ອງວ່າການລັດຖະບານ ສສ ຫວຽດນາມ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງ ສປປ ລາວ ໄດ້ພົບປະກັບສະຫາຍ ຟາມ ມິງຈິງ ນາຍົກລັດຖະມົນຕີແຫ່ງ ສສ ຫວຽດນາມ ໃນໂອກາດເດີນທາງໄປຢ້ຽມຢາມລັດຖະກິດຢູ່ ສສ ຫວຽດນາມ ໃນລະຫວ່າງວັນທີ 26 ເຖິງ 27 ມັງກອນ 2026. ສອງຝ່າຍໄດ້ແລກປ່ຽນຄຳຄິດເຫັນຢ່າງກົງໄປກົງມາ ແລະ ຕີລາຄາໝາກຜົນຂອງການຮ່ວມມືລະຫວ່າງສອງປະເທດໃນໄລຍະຜ່ານມາ, ໂດຍໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືຮອບດ້ານລະຫວ່າງສອງປະເທດລາວ-ຫວຽດນາມ ທີ່ສືບຕໍ່ໄດ້ຮັບການເພີ່ມພູນຄູນສ້າງ ແລະ ພັດທະນາເຂົ້າສູ່ລວງເລິກຢ່າງບໍ່ຢຸດຢັ້ງໃນທຸກຂົງເຂດວຽກງານ. ໂອກາດນີ້, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງ ສປປ ລາວ ແລະ ສະຫາຍ ໂຕ ເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ໄດ້ພົບປະສອງຝ່າຍຢ່າງເປັນທາງການ ເພື່ອຕີລາຄາການພົວພັນຮ່ວມມືສອງຝ່າຍໃນໄລຍະຜ່ານມາ, ພ້ອມທັງປຶກສາຫາລື ແລະ ກຳນົດທິດທາງຮ່ວມມືໃນຕໍ່ໜ້າ. ພາຍຫຼັງສຳເລັດການພົບປະ, ສອງເລຂາທິການໃຫຍ່ລາວ-ຫວຽດນາມ ໄດ້ເຂົ້າຮ່ວມເປັນສັກຂີພິຍານໃນພິທີລົງນາມເອກະສານຮ່ວມມືສອງຝ່າຍຈຳນວນສອງສະບັບ ຄື: 1. ຂໍ້ຕົກລົງການຮ່ວມມືລະຫວ່າງຫ້ອງວ່າການສູນກາງພັກປະຊາຊົນປະຕິວັດລາວ ກັບຫ້ອງວ່າການສູນກາງພັກຄອມມູນິດຫວຽດນາມ ໃນໄລຍະປີ 2026 ເຖິງ 2030. 2. ບົດບັນທຶກການຮ່ວມມືລະຫວ່າງອົງຄະນະພັກອົງການປົກຄອງນະຄອນຫຼວງວຽງຈັນ ແລະ ອົງຄະນະພັກອົງການປົກຄອງນະຄອນຫຼວງຮ່າໂນ້ຍ ໃນໄລຍະປີ 2026 ເຖິງ 2030. ຂ່າວຕໍ່ໄປ, ທະນາຄານ ADB ຮຽກຮ້ອງໃຫ້ ຍທຂ ຮີບຮ້ອນປະຕິບັດໂຄງການທີ່ໄດ້ຮັບທຶນກູ້ຢືມ ແລະ ຊ່ວຍເຫຼືອລ້າໃຫ້ສຳເລັດຕາມແຜນ. ວັນທີ 20 ມັງກອນ 2026 ທີ່ຜ່ານມາ, ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ພ້ອມດ້ວຍຫົວໜ້າຫ້ອງການ, ຫົວໜ້າກົມ, ຮອງກົມ ແລະ ຫົວໜ້າພະແນກທີ່ກ່ຽວຂ້ອງ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານນາງ ແຊນນີ ແຄມເບລ ຫົວໜ້າຫ້ອງການທະນາຄານພັດທະນາອາຊີປະຈຳລາວ. ທ່ານລັດຖະມົນຕີ ແລະ ທ່ານນາງ ແຊນດີ້ ແຄມເບວ ໄດ້ປຶກສາຫາລືແລກປ່ຽນຄຳຄິດເຫັນ ກ່ຽວກັບການຈັດຕັ້ງປະຕິບັດໂຄງການທີ່ໄດ້ຮັບການກູ້ຢືມ ແລະ ຊ່ວຍເຫຼືອລ້າຈາກ ADB ມາພັດທະນາຂະແໜງການໂຍທາທິການ ແລະ ຂົນສົ່ງ ຄື ໜຶ່ງ ໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ຫຼື BRT. ສອງ ປຶກສາຫາລືກ່ຽວກັບແຫຼ່ງທຶນເພື່ອກໍ່ສ້າງຂະຫຍາຍເສັ້ນທາງລົດໄຟພາຍໃນປະເທດ ແຕ່ນະຄອນຫຼວງວຽງຈັນຫາພາກໃຕ້ ແລະ ວຽກງານອື່ນໆ. ທ່ານນາງ ແຊນດີ້ ແຄມເບວ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບຂອງທ່ານລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ແລະ ໄດ້ສະແດງຄວາມເຊື່ອໝັ້ນຕໍ່ການນຳພາ ແລະ ຊີ້ນຳຂອງທ່ານລັດຖະມົນຕີໃນການຮ່ວມມືກັນຢ່າງໃກ້ຊິດ ຈັດຕັ້ງປະຕິບັດບັນດາໂຄງການທີ່ທະນາຄານພັດທະນາອາຊີໄດ້ໃຫ້ການສະໜັບສະໜູນ ແລະ ໄດ້ຮຽກຮ້ອງໃຫ້ກະຊວງໂຍທາທິການ ແລະ ຂົນສົ່ງ ຮີບຮ້ອນແຕ່ງຕັ້ງຄະນະຈັດຕັ້ງປະຕິບັດໂຄງການ ແລະ ໃຫ້ຄວາມຮ່ວມມື ເພື່ອພ້ອມກັນຈັດຕັ້ງປະຕິບັດໂຄງການຕ່າງໆ ທີ່ທັງສອງຝ່າຍໄດ້ລົງນາມໄປແລ້ວ ໃຫ້ສຳເລັດຕາມແຜນທີ່ວາງໄວ້ ແລະ ພ້ອມທັງຈັດສັນງົບປະມານເຂົ້າໃນການຄຸ້ມຄອງບູລະນະຮັກສາໃຫ້ມີຄວາມຍືນຍົງ ແລະ ຮັບໃຊ້ຊຸມຊົນໃນອະນາຄົດ. ຕໍ່ໄປເປັນອັດຕາແລກປ່ຽນ. ສະຫຼຸບອັດຕາແລກປ່ຽນເງິນຕາຕ່າງປະເທດທຽບເງິນກີບລ່າສຸດ. 1 ໂດລາສະຫະລັດ ອັດຕາຊື້ຢູ່ທີ່ 21,185 ກີບ, ອັດຕາຂາຍຢູ່ທີ່ 21,507 ກີບ. 1 ເອີໂຣ ອັດຕາຊື້ຢູ່ທີ່ 25,371 ກີບ, ອັດຕາຂາຍຢູ່ທີ່ 25,875 ກີບ. 1 ບາດ ອັດຕາຊື້ຢູ່ທີ່ 683.01 ກີບ, ອັດຕາຂາຍຢູ່ທີ່ 690.77 ກີບ. 1 ຢວນ ອັດຕາຊື້ຢູ່ທີ່ 3,031 ກີບ, ອັດຕາຂາຍຢູ່ທີ່ 3,080 ກີບ. 1 ເຢນ ອັດຕາຊື້ຢູ່ທີ່ 139.96 ກີບ, ອັດຕາຂາຍຢູ່ທີ່ 142.70 ກີບ. ຕໍ່ໄປເປັນລາຄາທອງຄຳ. ລາຄາທອງຄຳຫຼຸດລົງຈາກແຮງຂາຍເຮັດກຳໄລ ຫຼັງມີກະແສຂ່າວສະຖານະການຊັດດາວຜ່ອນຄາຍ, ປະກອບກັບເຟດອາດໄດ້ປະທານຄົນໃໝ່ທີ່ມີທ່າທີຄຸມເຂັ້ມນະໂຍບາຍການເງິນຫຼາຍຂຶ້ນ. ໂດຍປະທານາທິບໍດີ ໂດນັລ ທຣຳ ກຽມເປີດລາຍຊື່ຜູ້ໄດ້ຮັບການສະເໜີຊື່, ເຊິ່ງລາຍງານລະບຸວ່າເປັນ ເຄວິນ ວອຊ ອະດີດຜູ້ວ່າການເຟດທີ່ວິຈານນະໂຍບາຍຜ່ອນຄາຍມາຍາວນານ. ລາຄາສະປອດຄຳແທ່ງມີແນວຕ້ານຢູ່ທີ່ 5,099, 5,160 ແລະ 5,243. ມີແນວຮັບຢູ່ທີ່ 4,988, 4,945 ແລະ 4,900. ຕໍ່ໄປເປັນລາຄານ້ຳມັນ. ລາຄານ້ຳມັນປັບຕົວຂຶ້ນໃນການຊື້ຂາຍຊ່ວງອາທິດທີ່ຜ່ານມາ, ຕໍ່ເນື່ອງຈາກການເພີ່ມຂຶ້ນໃນວັນກ່ອນໜ້າ, ຫຼັງຈາກສະພາບອາກາດໜາວຈັດ ສົ່ງຜົນກະທົບຕໍ່ການຜະລິດທົ່ວສະຫະລັດ, ຊີ້ໃຫ້ເຫັນເຖິງການສະໜອງທີ່ຄົງຕົວຫຼາຍຂຶ້ນ. ສັນຍານ້ຳມັນດິບ Brent ສຳລັບເດືອນມີນາເພີ່ມຂຶ້ນ 0.1% ມາຢູ່ທີ່ 67.66 ໂດລາຕໍ່ບາເຣວ, ເຊິ່ງເປັນລະດັບສູງສຸດໃນຮອບເກືອບ 4 ເດືອນ, ຂະນະທີ່ສັນຍານ້ຳມັນດິບ West Texas Intermediate ເພີ່ມຂຶ້ນ 0.2% ມາຢູ່ທີ່ 62.53 ໂດລາຕໍ່ບາເຣວ. ຕໍ່ໄປເປັນລາຄາບິດຄອຍ. ລາຄາບິດຄອຍປັບສູງຂຶ້ນອີກໃນອາທິດທີ່ຜ່ານມາ, ແຕ່ຍັງຄົງເຄື່ອນໄຫວໃນກອບເປັນສ່ວນໃຫຍ່, ຂະນະທີ່ນັກລົງທຶນຊັ່ງນ້ຳໜັກລະຫວ່າງໂດລາທີ່ອ່ອນຄ່າລົງ ແລະ ລາຄາທອງຄຳທີ່ຫຍັບສູງຂຶ້ນ, ກັບຄວາມລະມັດລະວັງກ່ອນການປະກາດນະໂຍບາຍສຳຄັນຂອງທະນາຄານກາງສະຫະລັດ ທີ່ມີກຳນົດໃນພາຍຫຼັງຂອງອາທິດຜ່ານມາ. ບິດຄອຍລາຄາປັດຈຸບັນຢູ່ທີ່ 88,723.90 USDT ຕໍ່ບິດຄອຍ, 24 ຊົ່ວໂມງຂຶ້ນສູງສຸດ 88,887.70 USDT ຕໍ່ບິດຄອຍ, 24 ຊົ່ວໂມງຕ່ຳສຸດ 87,041.90 USDT ຕໍ່ບິດຄອຍ. ຕໍ່ໄປເປັນຂ່າວກິລາ. ໂຄໂມ ບຸກປາບຟີໂອເຣນຕິນາ 3-1 ທະລຸເຂົ້າໄປກຽມປະທະນາໂປລີ ຮອບແປດທີມໂຄປາອີຕາເລຍ. ໂຄໂມ ບຸກຊະນະຟີໂອເຣນຕິນາ 3-1 ໃນໂຄປາອີຕາເລຍ ຮອບ 16 ທີມສຸດທ້າຍ, ໂດຍແຊງຈາກປະຕູຂອງເຊີຈີ ໂຣເບໂຕ, ນິໂກ ປາສ ແລະ ອັນບາໂຣ ໂມລາຕາ, ສົ່ງຜົນໃຫ້ໂຄໂມຜ່ານເຂົ້າຮອບແປດທີມສຸດທ້າຍໄປພົບກັບນາໂປລີ-ຟີໂອເຣນຕິນາ ທີ່ພາດທ່າຄາບ້ານສອງນັດຕິດ, ຂະນະທີ່ເກມນີ້ມີຈັງຫວະບາດເຈັບຂອງທາຊອສ ດູວິຄັສ ຕັ້ງແຕ່ເຄິ່ງເວລາທຳອິດ. ແລະ ທັງໝົດນີ້ຄືເນື້ອຫາ, ຂໍ້ມູນ, ຂ່າວສານ ທີ່ເຮົາເອົາມານຳສະເໜີ. ແລ້ວພົບກັນໃໝ່ໃນທຸກເຊົ້າຂອງວັນຈັນ. ສຳລັບມື້ນີ້, ຂ້າພະເຈົ້າ ແຊນນາລີ ໄຕໄຊຍະວົງ ຂໍລາທ່ານຜູ້ຟັງໄປກ່ອນ. ສະບາຍດີ.